ບາຍດີ ສະບາຍດີ ສະບາຍດີພີ່ນ້ອງ ສະບາຍດີປີໃໝ່ເນາະ ສະບາຍດີຜູ້ຕິດຕາມເນາະ. ມື້ນີ້ເຮົາມາໂພນທອງນະ ມາໂພນທອງແລ້ວມັນຊິຖືກບ້ານໝູ່ເນາະ. ບັດນີ້ເຮົາເຫັນ ເຮົາຮູ້ວ່າເຮົາມີໝູ່ຢູ່ບ້ານນີ້ ເຮົາກໍເລີຍຢາກມາແວ່ ແລ້ວເຮົາໂທຫາກັນແລ້ວ ເຮົາຕິດຕໍ່ກັນແລ້ວບໍ່ຕິດເນາະ. ແລ້ວເຮົາໝູ່ບໍ່ໄດ້ເຫັນກັນປະມານ 4-5 ເດືອນນີ້ແຫຼະພີ່ນ້ອງ. ແລ້ວຢາກຖືໂອກາດນີ້ນະ ມາຢາມໝູ່ ແລ້ວວ່າໝູ່ ໂດຍທີ່ບໍ່ໄດ້ບອກນະ ແຕ່ວ່າໝູ່ຊິຢູ່ເຮືອນຫຼືບໍ່ຢູ່ເນາະ. ເຮົາລອງໄປເບິ່ງ ລອງໄປເບິ່ງນຳກັນ. ໝູ່ເຄີຍຫຼິ້ນເຄີຍກິນນຳກັນ ແຕ່ເຂົາບໍ່ທັນສ້າງຄອບຄົວ ແຕ່ເຂົາເປັນບ່າວ. ແຕ່ວ່າຫຼັງຈາກອັນເພິ່ນສ້າງຄອບຄົວແລ້ວ ເພິ່ນກໍໄດ້ຍ້າຍມາປຸກເຮືອນຢູ່ພີ້ເນາະ. ມື້ນີ້ມັນເປັນປີໃໝ່ເນາະ ເຮົາມີໂອກາດໄດ້ມາ ແຕ່ວ່າເຮົາຮູ້ວ່າເພິ່ນຫັ້ນຢູ່ບ້ານນີ້ ແລ້ວເຮົາກໍຖາມຄົນແຖວບ້ານນີ້ວ່າ ເຮືອນລາວຫັ້ນຢູ່ນີ້ເນາະ ຢູ່ທາງນີ້. ເຮົາກໍເລີຍໄປຫາເພິ່ນເນາະ ໄປຢາມກັນເນາະ. ໄປ ເຮົາໄປກັນເລີຍ ໄປເບິ່ງວ່າເພິ່ນຈະຢູ່ເຮືອນຫຼືບໍ່ເນາະ. ຕອນນີ້ເຫັນມັນແລ້ວເນາະ ນີ້ ນີ້ນະ ມືແບບນັ້ນ ແຕ່ມັນບໍ່ຮູ້ດອກວ່າເຮົາມາ. ຈອດລົດຢູ່ທາງຂ້າງ. ມັນຊິຈື່ເຮົາບໍ່? ຈື່ກູເສີຍ. ຖ່າຍຄລິບໃຫ້ບັກໄຊເບິ່ງ ຄືຈ່ອຍ. ໂອ້ ເຮືອນຫຼັງງາມເວີຍ ເຮືອນຫຼັງໃຫຍ່ເລີຍເວີຍ. ສະບາຍດີຈ້ະ ເຈົ້າຄືຈ່ອຍແທ້. ໂອ້ຍ ຖ່າຍເສຍສາງ ຈອດໄວ້ຄືຈອດ ໂອ້ຍ ຍັງໄກຫຼາຍເລີຍ. ສະບາຍດີແມ່ສ່ຽວ. ສ່ຽວຊ້າຍ ສ່ຽວຊ້າຍ ຢ້ານຫວາ? ໂອ້ ຈ່ອຍແຮງເວີຍ ບໍ່ຈັກ ຄືຈ່ອຍແຮງ ຮະ? ບໍ່ເກົ່າຫວາ? ບໍ່ນາ ຍັງໄກຫຼາຍບໍ່? ເປັນມາເຟຍ ຮະ? ລ້ຽງໄກ່ຕີ ຫົວອີກແລ້ວ ບໍ່ທັນໄດ້ວ່າມາເນາະ ມາທາບທາມເບິ່ງກ່ອນເດີ. ວ້າ ລ້ຽງໄກ່ຫຼາຍເວີຍ ເປັນຟາມໄກ່ຕີເລີຍບັດນີ້. ຫອຍມາໃສນີ້? ຫາເອງບໍ່? ເຮັດລົງໜອງນຳກັນເດີ ໄປຫວ່ານແຫ ໄປກິນປາຢູ່ໜອງຢູ່. ໂອ້ ຫອຍຫາເອງຫວາ? ຫາທຳມະຊາດເນາະ. ແຊບ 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 ມາຕິ. ເຈົ້າເຊົາແລ້ວຕິ? ຫາໃສຫາສາວ ຮະ?